ແລ້ວເດີພີ່ນ້ອງ ກໍຂໍປູ່ເພິ່ນແຫຼະເນາະ. ເດີປູ່ເອີຍ ລູກຫຼານຂໍມາຢູ່ມາເຊົາເດີ ເບິ່ງແຍງລູກຫຼານໃຫ້ຢູ່ດີມີແຮງ. ລູກຫຼານຊິມາຢູ່ນາຢູ່ໄຮ່ ຊິມາຍ້າຍມາຢູ່ແຖວນີ້ແຫຼະ ກໍຢາກມີທາງເຂົ້າສະດວກສະບາຍມາທ່ຽວນຳກັນ. ໃຫ້ເຈົ້າຂອງດິນເຂົາເຈົ້າມາເບິ່ງນຳ ເຂົາເຈົ້າຊິເບີກປ່າກ່ອນຕິ. ເພິ່ນວ່າບໍ່ໃຫ້ເອົາຕົ້ນໄມ້ໃຫຍ່ອອກເນາະພີ່ນ້ອງ ຕົ້ນເປັນໆກໍບໍ່ໃຫ້ເອົາອອກ. ໂຕກໍຂັບເປັນບໍ່? ລົດອັນນີ້ກໍຂັບເປັນບໍ່? ຂັບເປັນແຕ່ລົດດຳເນາະ. ມື້ນີ້ໜ້າຈະເບີກກ່ອນເນາະ. ດິນກໍເປັນດິນແນວນີ້ເດີທຸກຄົນ ດິນຫີນ. ຊິພະຍາຍາມບອກເຂົາ ອັນນີ້ເຮົາຈະເບີກໄປກ່ອນເນາະພີ່ນ້ອງ ຕອນກວດກໍຈັ່ງເບິ່ງອີກ ຢ້ານມັນຖືກດິນຄົນອື່ນ ຢ້ານມັນຖືກດິນເພິ່ນຫັ້ນນະ ກໍເລີຍໃຫ້ມັນກະທົບດິນເຂົາເຈົ້າ. ສ່ວນທາງນີ້ເປັນດິນປ່າມະເຫສັກເນາະ ຫຼືວ່າຫໍປູ່ຕາ. ທາງບ້ານເພິ່ນບໍ່ຢາກໃຫ້ຖືກເນາະພີ່ນ້ອງ ບໍ່ຢາກແຕະຕ້ອງດິນປູ່ຕາເພິ່ນຫັ້ນນະ. ແຕ່ວ່າເຮົາກໍໄດ້ໄປຂໍເພິ່ນເນາະ ກ່ອນຊິເຮັດແຖວນີ້ ຂໍປູ່ຕາເພິ່ນ ຂໍເຮັດຂໍຜ່ານ. ຊິໄດ້ຖົມຫັ້ນແຫຼະ. ຖົມດິນຖົມຫຍັງ. ຕົ້ນອັນນີ້ເພິ່ນກໍບໍ່ໃຫ້ເອົາອອກເດີພີ່ນ້ອງ ຕົ້ນຕີນເປັດ ແລ້ວກໍຕົ້ນໄມ້ຫຼາຍໆ ຕົ້ນໄມ້ໃຫຍ່ຫຼາຍໆອັນເພິ່ນກໍບໍ່ໃຫ້ເອົາອອກເນາະ. ຊື້ນີ້ແຫຼະເນາະ ທາງມັນຈະຕັດຕົງມານີ້ເນາະພີ່ນ້ອງ ແລ້ວກໍຊື້ກົກແຕະໄປຫັ້ນ. ບໍ່ໄດ້ຊື້ແຕ່ກີ້ເນາະ ແຕ່ກີ້ເຮົາວ່າຊື້ໄປຈັ່ງຊີ້ ບໍ່ແມ່ນເນາະ ເພາະວ່າມັນຜ່ານປ່າມະເຫສັກ ຫຼືວ່າຫໍປູ່ຕາຫັ້ນແຫຼະ ພື້ນທີ່ຂອງບ້ານເພິ່ນ ເພິ່ນບໍ່ຢາກໃຫ້ບາຍໃຫ້ແຕະ. ພໍອີ່ຫຼີ. ປ່າແຖວນີ້ເບີກອອກໄດ້ຢູ່ຕິເນາະ? ປ່າເບື້ອງດິນເຈົ້ານີ້ເບີກອອກໄດ້ຢູ່ຕິ? ປ່າເບື້ອງດິນເຈົ້ານີ້ເບີກອອກໄດ້ຢູ່ຕິ? ໂອ້ ໄດ້ ໄດ້ ເບີກແລ້ວມັນຈະແປ້ນແລ້ວມັນຈະຮູ້ແລ້ວ. ໃຫ້ມັນແລເຫັນ ບັດຕອນເຂົາມາຂວດເຈົ້າກໍມາເບິ່ງນຳກັນກໍໄດ້ ມັນຈັ່ງອັນນີ້ ມັນຈັ່ງງ່າຍຫັ້ນນະ ແບບວ່າເຮັດໄປມັນຈັ່ງອັນນີ້ເລີຍ ມັນຈັ່ງໝັ້ນໃຈເລີຍ. ມີແທຣັກເຕີຄູໂບຕ້າກັບລົດແມັກໂຄເນາະພີ່ນ້ອງ. ເສົາໄຟຄືຊິໄດ້ຍ້າຍໃໝ່ເບິດຫັ້ນແຫຼະ ຄິດວ່າ. ຄັນມັນມີທາງໃຫ້ສຳບາຍເບິດນະ ເລັ່ງສາຍໄຟກໍສຳບາຍ ຕໍ່ໄປງ່າຍໆ. ມັນບໍ່ມີທາງລົງໄປພີ່ນ້ອງ ມັນຍາກໆ. ຕ່ຳແຮງເນາະບ່ອນນີ້ເນາະ. ມັນເບິ່ງບໍ່ໄດ້ເດ້. ບັດນີ້ຖ້າຂ້ອຍກໍຊື້ຮອດທີ່ຫັ້ນ ຫຼືວ່າຮອດເປັນ ລະວັງລົດບໍ່ເຫັນເລີຍເຮີ້ຍ. ເນາະ ບັດໜຶ່ງ. ໄປພີ່ນ້ອງ ອັນນີ້ກຳລັງເລີ່ມເຮັດເນາະ. ໂອ້ ເຈີບັນຫາໃຫຍ່ເຕີບພີ່ນ້ອງ. ບ່ອນນີ້ມີຮ່ອງເດີ ຮ່ອງບັກໃຫຍ່ພີ່ນ້ອງເອີຍ. ຊິໄດ້ເສຍເງິນຊື້ທໍ່ ແລ້ວກະຖົມອີກແລ້ວນີ້ພີ່ນ້ອງເອີຍ ງົບໜ້າຈະບານໄປອີກນະ. ຫ້ອງໃຫຍ່ເຕີບເລີຍພີ່ນ້ອງ ຖົມນີ້ບໍ່ເປັນ 20 ກວ່າລົດພຸ້ນຫວາ. ຄັນຊິຄວັດທັງເທິງມາໃສ່ກະ ມັນກະບໍ່ໄດ້ເນາະພີ່ນ້ອງ ຕ້ອງຖົມຢ່າງດຽວນະ ຄິດວ່າ. ເບິ່ງຕິ ຄັນຄວັດທັງເທິງມາໃສ່ ມັນກະຈະເປັນຫ້ອງ ເພາະວ່າທັງເທິງມັນພໍດີເລີຍເດ້ ຖົມກໍຖົມຕົວນີ້ ເອົາທໍ່ມາໃສ່ ທໍ່ 80 ທໍ່ 100 ບໍ ທໍ່ເທົ່າໃດ? ສ່ວນສາຍໄຟບ່າວນ້ອຍກະບາງອັນກະປົດລົງກ່ອນ. ເອົາສັ່ງມາເລີຍບໍ? ບັກນ້ອຍໂທໃສ່ຕິ ເອົາທໍ່ເທົ່າໃດມຶງ? ເພາະວ່າທໍ່ 80 ພໍລະ 80. ເອີ ມັນກະແຕ່ ແລ້ວແຕ່ມຶງວ່າແຫຼະ ໂທຫາອ້າຍກີ້ ຖົມໄວ້ ຈັກທໍ່? ຫົກທໍ່. ເອີ ເອົາໃຫ້ມັນແລ້ວເລີຍໂລດນະ ໃສ່ທໍ່. ທາງນີ້ເປັນດິນເພິ່ນເນາະ ດິນອ້າຍ. ຮັລໂຫຼ ຢູ່ໃສເວີຍ? ເຈົ້າມາຢູ່ນີ້ ບໍ່ໄດ້ຖົມບໍ່ນີ້? ຖົມອີກແລ້ວເນາະ. ນີ້ແຫຼະ ດິນ ເຈົ້າ ວ່າງຢູ່ບໍ່? ທໍ່ມາສົ່ງໃຫ້ຕິ. ໂຕນັ້ນມັນທາງບໍ່ຫຼາຍກວ່າ. ເອີ ມັນກະຊິບໍ່ທັນຈະເປັນນະ. ທໍ່ອັນນັ້ນ ທໍ່ລະບາຍ ແລ້ວຖົມທໍ່ໄວ້ ພໍໄດ້ໃຫ້ມັນໄຫຼລົງມານີ້ເນາະ. ເອົາໂຕ 80 ເອົາຫົກອັນ ໃຫ້ລາວມາສົ່ງຕອນນີ້ໄດ້ບໍ່? ທັນບໍ່? ເອີ ໂອ້ 60 ເນາະ. ເອີ 60 ມັນສ່ຳໃດ? 60 ມັນລະ 60 ກະຊິໄດ້ແລ້ວ ໃຫຍ່ເຕີບຢູ່ ໄດ້ຢູ່ ໄດ້ຢູ່ມັ້ງເນາະ. ເອີ ເຮົາກະບໍ່ທັນໄດ້ຮູ້ວ່ານ້ຳໂຕຈິງ ຍາມຝົນ ບໍ່ແລ້ວ ໃສ່ທາງໃໝ່ ປົດນີ້ບໍ? ເອີ ຢ້ານມັນອັ່ງເນາະ ມັນເປັນເຫຍື່ອຫຍັງແດ່ຕັນ ກໍຢ້ານທໍ່ໃຫຍ່ໂລດ. ຫຼືວ່າທໍ່ 100 ເລີຍບໍ? ທໍ່ 100 ເຮົາຊິໄປຢູ່ໃສ? ໄປຢູ່ເຮືອນໝໍແດງ ດູບັດນ້ຳມາ ໄປຕອງຫຍັງແດ່ອັດ. ເອົາກໍແບບໃສ່ຫ້ອງນ້ຳ. ນີ້ພີ່ນ້ອງ ໂອ້ຍ ບັນຫາ ພໍດີແຕກບາດດຽວ. ລາວບໍ່ເອົາໄວ້ຕິກົກແກ່ ຄັນກົກຈິກຍັງວ່າໄຄເນາະ ລາວຊິເອົາໄວ້. ອັນນີ້ທາງນັ້ນເປັນເຂດເຈົ້າຂອງດິນເພິ່ນເນາະພີ່ນ້ອງ ເພາະວ່າມັນມີແດນຕົງນັ້ນເນາະ ຕົງກົກຈິກ ມັນຊິດຶງຊື່ມາແຖວນີ້ແຫຼະ ແຖວໆນີ້ແຫຼະດິນລາວ ສົ່ງຊື່ໄປພຸ້ນໄປເລີຍ. ດິນເຮົາຖົມມາ ດິນລວມຂອງບ້ານກໍໜ້າຈະເປັນຈັ່ງຊີ້ເນາະ ຕົງນີ້ໜ້າຈະໄດ້ຖົມນີ້ ແຖວນີ້ ຕໍ່ທໍ່ມານີ້ ປ່ອຍລົງນີ້ເນາະ ທາງນັ້ນເປັນຮ່ອງເລີຍແຫຼະ. ໂຫ ເອົາ 60 ມາກໍໄດ້ 60 ມາ ກ່ອນ ງົບເຍອະມາກ. ທາງນະ ທາງລົງນານີ້ແຫຼະ ທາງລົງນານີ້ມາໂລດ. ລະຫວ່າງບໍ່ແຫຼະ? ເອົາອັນນັ້ນມານະ ເອີ ກໍມີທໍ່ຫັ້ນນະ. ເອີ ເອົາທໍ່ມາກ່ອນ ທໍ່ນີ້ດ່ວນ. ຢ້ານຂີ້ດິນມັນໄຫຼລົງອີກ ລົງຢູ່ ແຕ່ວ່າຢ້ານຂີ້ດິນມັນໄຫຼລົງ ມັນໄດ້ເຫຼືອເຄິ່ງໜຶ່ງແລ້ວບັດນີ້. ເອີ ນີ້ກໍຊິເຫຼືອເຄິ່ງໜຶ່ງແລ້ວ 30 ຂີ້ດິນມັນຄ້າງນະ ຂີ້ດິນມັນຈຸ່ມ. ທໍ່ 60 ໃຫຍ່ເຕີບຢູ່ບໍ່? ຂາດບັດນີ້ອອກເງິນກັນເດີ ເອີ ຜູ້ໃດທ່ຽວແຖວນີ້ເດີ. ເອີ ເອົາມາໂລດ. ອັນນີ້ສາຍໄຟບ່າວນ້ອຍເນາະພີ່ນ້ອງ ມັນຍັງມາຕັ້ງແຕ່ຕອນບໍ່ທັນເຮັດທາງເນາະ ຫຍຸ້ງຍາກກັບສາຍໄຟແດ່ຈັກໜ່ອຍ ເພາະສາຍໄຟມັນຕັນທາງໄວ້ເດ້. ອັນນີ້ເພິ່ນຊິເອົາອັນນີ້ຂຶ້ນ ທີ່ເຮັດເປັນເສົາຂຶ້ນ ແລ້ວກໍຕັດຕົວນີ້ອອກເນາະ ເພາະວ່າທາງມັນຊື່ນີ້ມາເລີຍ ມັນບໍ່ທັນໄດ້ເປັນຮູບທາງເນາະ. ອັນນີ້ເບີກອອກກ່ອນພີ່ນ້ອງ ເບີກທາງອອກກ່ອນ ພໍດີອອກມາສອດນີ້ເນາະ. ເຂົາຊິເຮັດເຂົ້ານີ້ບໍ່? ເຂົ້າທາງຕົວນີ້ຄືເກົ່າບໍ່? ເອີ ນີ້ແຫຼະ ເພາະວ່າຕົງນັ້ນເປັນດິນລາວເດ້. ນີ້ພີ່ນ້ອງ ຊື່ມານີ້ ທຳອິດຄິດວ່າຊິໄດ້ຜ່າຕົງນັ້ນໄປເລີຍເນາະ ແຕ່ວ່າບ້ານເພິ່ນວ່າບໍ່ໃຫ້ແຕະໃຫ້ຕ້ອງເບື້ອງນະພີ່ນ້ອງ. ທາງນີ້ຕໍ່ໄດ້ມາແຕ່ທາງນີ້ ນີ້ ສອດອອກນີ້ ດິນລາວກໍຢູ່ກົກຕະແບງຕົວນັ້ນເນາະ ກໍຊິໄດ້ຂວັດແຖວໆນີ້ອີກໜ້ອຍໜຶ່ງ. ຕົ້ນນີ້ເພິ່ນກໍບໍ່ໃຫ້ເອົາອອກເນາະ. ນີ້ແຫຼະເນາະ ຊື້ມານີ້ແຫຼະເນາະ. ຈືດ ຕົວນີ້ເນາະ. ຕົງມານີ້ພີ່ນ້ອງ ຈືດ ທາງນີ້ ປຶບ ອັນນີ້ເປັນດິນເຂົາເຈົ້າ ເຂດນີ້ ດິນອ້າຍນະ ທີ່ລາວມາເບິ່ງ ແລ້ວກໍສຸດຢູ່ນີ້ເນາະ ທາງສຸດບ່ອນເກົ່າບ່ອນນີ້ເລີຍ. ນີ້ ອັນນີ້ເຂດດິນລາວຢູ່ນີ້ເນາະ ເຮົາກໍຊິກໍ່ທາງມາຮອດນີ້ ຮອດສຸດຢູ່ຕົງນີ້ເນາະ ຕົງນີ້ກໍສຸດເລີຍ ທາງອັນຫຼວງຂອງບ້ານກໍ ເພິ່ນກໍວາງແຜນຊິໄປທາງນີ້ນຳຕໍ່ເນາະ. ຈືດ ມີຊອຍບ່ອນນີ້ນຳອີກ ຊອຍສອງຂ້າງນີ້ແຫຼະເນາະ. ສ່ວນບ່າວສຸກຄັນມາຮອດນີ້ປຶບ ບ່າວສຸກກໍຊິ ອັນນີ້ເປັນດິນນາເຂົາເດ້ພີ່ນ້ອງ ເປັນເຂດແດນເລີຍ ອັນນີ້ແດນເຂົາ ນີ້ແດນບ່າວນ້ອຍເນາະ ຄົນລະພາກກັນ. ບ່າວສຸກກໍຊິສະໄລມານີ້ ແລ້ວກໍເຂົ້ານີ້ເນາະ ໂຄ້ງໜ້ອຍໜຶ່ງ ແລ້ວກໍຕັດຊື່ໄປພຸ້ນເລີຍ ໄປນາຕົວເອງເລີຍ ຈືດ ໜ້ອຍດຽວເນາະ ໃກ້ໆ. ໂອ້ ທຳອິດຄິດວ່າຊິໄດ້ຜ່າໄປພຸ້ນເນາະ ຜ່າຕົງນັ້ນໄປເລີຍ ແຕ່ວ່າບ້ານເພິ່ນໃຫ້ມາຈັ່ງຊີ້ເນາະ ກໍໂອເຄຄືກັນ ດີຄືກັນພີ່ນ້ອງ. ຝົນກະຊິມາແລ້ວພີ່ນ້ອງເອີຍ ຕອນນີ້ເຂົາເຈົ້າເບີກສອດມາແລ້ວເນາະ. ບັນຫາກໍໄດ້ ເພາະບັນຫາຢ່າງດຽວເນາະພີ່ນ້ອງ ມີຮ່ອງ ກະເພີ່ມງົບຂຶ້ນໄປອີກ. ໂອ້ ຝົນກໍມາແລ້ວ ຢູ່ໃກ້ບໍ່ໄດ້. ອັນນີ້ຕົ້ນໄມ້ໃຫຍ່ເພິ່ນ ໂອ້ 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 ຂີ້ເຫຍື້ອເຂົ້າຕາພີ່ນ້ອງ. ໂອ້ ທາງເຂົ້າບ້ານສວນເຮົານະທຸກຄົນ. ເປີດຫ້ອງກ່ອນເນາະ. ນີ້ ໃຜຊິມາຫຼິ້ນກໍມາເດີ ເດີ ສວນຢູ່ພຸ້ນ ເຮືອນຢູ່ພຸ້ນ. ເປີດທາງເຂົ້າມາຮອດກຶກ. ອັນນີ້ເປັນທາງລວມເດ້ພີ່ນ້ອງ ທາງລວມຂອງບ້ານໜອງດູເດີ. ເປີດເປັນທາງລວມ ເອົາບຸນນຳກັນເນາະພີ່ນ້ອງ. ຜູ້ໃດຢາກໄດ້ບຸນໄປເບິ່ງຄລິບໃນຊ່ອງບ່າວສຸກຄົນໜຶ່ງອີກເດີ. ສະໜັບສະໜູນຫາເງິນເນາະທຸກຄົນ. ຝົນຊິຕົກແລ້ວພີ່ນ້ອງເອີຍ. ສ່ວນທາງເລີຍກົກໄມ້ມານີ້ເປັນດິນມີເຈົ້າຂອງແລ້ວພີ່ນ້ອງ. ເລີຍກົກໄມ້ໄປເບື້ອງໜ້າເປັນດິນບ້ານເນາະ ແຕ່ວ່າອັນເລີຍປ່າຈາກຫຼັງຕົງນັ້ນໄປ ເພິ່ນບໍ່ໃຫ້ເຮັດ ບໍ່ໃຫ້ຈົກຊີ້ນະ ກໍເລີຍໄດ້ຕົງມານີ້ ພາມານີ້ ເພິ່ນບໍ່ຢາກໃຫ້ພາປ່າປານໃດ. ອູ້ ຄັນໄດ້ຕົງໄປຫັ້ນເນາະ ນີ້ນະ ຕົງໄປມາຈັ່ງຊີ້ນະ ແລ້ວກໍຕົງຫຼັງກົກໄມ້ຕົວນັ້ນໄປ ໜ້າຈະດີເນາະ ປ່າໜ້ອຍດຽວນະ. ເບີກປ່າງ່າຍຢູ່ພີ່ນ້ອງ ມັນບໍ່ມີກົກໄມ້ໃຫຍ່ ບໍ່ໄດ້ຖືກກົກໄມ້ໃຫຍ່ເລີຍ. ໂອ້ ຄັນໄດ້ຊື້ທາງນີ້ໄປເລີຍເນາະ ນີ້ນະ ຊື້ຫຼັງກົກໄມ້ຕົວນີ້ໄປເລີຍ ກົກໄຮໄປເລີຍ. ຮະ ແລ້ວ ໝາຍເຖິງຄັນໄດ້ ຄັນຫຼັງຕົວນີ້ ຫຼັງກົກໄມ້ຕົວນີ້ໄປເລີຍນະ ມັນຈັ່ງຊື່ນາເຮົາເລີຍ. ລ້ຽງຈັ່ງຊີ້ບໍ? ເຮົາກໍເອົາເຮັດຊື່ທາງເຮົາ ແຕ່ວ່າ ຫຼັງກົກໄຮ່ກໍຊິບໍ່ໄດ້ ບໍ່ໄດ້ເນາະ. ເພິ່ນວ່າເອົາຊ່ຳນີ້ ເອົາຊ່ຳເພິ່ນວ່າ. ໂອ້ ຄັນໄດ້ຊ່ຳຫຼັງກົກໄຮ່ນີ້ພໍດີຊື້ເລີຍເນາະ ຕົງໜ້າເຮົາເລີຍພີ່ນ້ອງ. ແຕ່ວ່າກະດີຄືກັນ ພໍໄດ້ລ້ຽວໜ້ອຍໜຶ່ງ ລ້ຽວເຂົ້າໜ້າເຮົາເອງ. ເຂົາຜູ້ໜ້າຢູ່ນີ້ຄືຊິສະບາຍຂະໜາດເນາະ ໜ້າໂຕນີ້ຫັ້ນນະ. ສະບາຍເລີຍ ແຕ່ວ່າບໍ່ເປັນຫຍັງເນາະພີ່ນ້ອງ ເຮົາເຮັດແບບເອົາບຸນເລີຍເນາະ ຄົນອື່ນໄດ້ທ່ຽວນຳກັນ. ຄັນເຮົາຊິຖ້າເຂົາເຈົ້າມາເຮັດກໍຈັກຍາມໃດເດີພີ່ນ້ອງເອີຍ. ຕົ້ນໄມ້ ຕົ້ນໝາກປີຂວັນບໍ່ຫະ ຄືຂະໜາດ ຄັກເນາະ ລົດແບັກໂຄເນາະ ຈວດບາດດຽວ ພີ່ນ້ອງເອີຍ. ລົດແທັກເຕີກໍຊິໄດ້ຫ້ອງຄືຈັ່ງຊີ້ແຫຼະ. ຄັນໃສ່ລົດແທັກເຕີກໍຊິໄດ້ຫ້ອງລົງຈັ່ງຊີ້ຊື່ໆ. ອັນນີ້ເຮົາເຮັດຖະໜົນເລີຍເນາະພີ່ນ້ອງ ເປັນຖະໜົນເລີຍ ທ່ຽວສະບາຍ ເປັນຄ້ອງຖະໜົນແບບຖາວອນເລີຍຈັ່ງຊີ້ນະ ຖະໜົນຂອງໝູ່ບ້ານເລີຍ. ສາຍໄຟເດ້ ສາຍໄຟເບິດ ບິດເບິດແລ້ວເນາະ. ສາຍໄຟຍັງຢູ່ບໍ່? ບິດຢູ່ບໍ່? ຝົນກໍມາແລ້ວເຮີ້ຍ. ແປັບດຽວພີ່ນ້ອງ ເຂົາເຈົ້າເບີກເປັນຕົງທາງມາແລ້ວເນາະ. ຮອດບໍ່ 2 ຊົ່ວໂມງເຂົາເຮັດ ຊົ່ວໂມງປາຍເນາະ. ແທັກເຕີນີ້ມັນຕ້ອງປັບດິນຢ່າງດຽວ. ຝົນມາພໍດີພີ່ນ້ອງເອີຍ ພາຍຸເຂົ້າ. ລະວັງງ່າໄມ້ຕົກໄດ໋ ອ້າວ. ເພິ່ນ ຈັກເດ ຖົມ ບໍ່ໃສ່ທໍ່ບໍ່? ໃສ່ ຊື້ທໍ່ມາຢູ່ ກຳລັງ ອູ້ວ້າ ຟ້າເຫຼືອມເວີຍ ໄປຖຽງບໍ່ເວີຍ ກັນກະຢ້ານຄືກັນນະນີ້ ຝົນຕົກ. ກຳລັງສັ່ງທໍ່ເຂົ້າມາຢູ່. ຮະ? ມື້ນີ້ແຫຼະ ລາວເອົາມາສົ່ງມື້ນີ້ແຫຼະຫວາ? ລາວກຳລັງເອົາມາ. ເຂົາວ່າຢູ່ປາກເຊຕົກແຮງ ມັນຫາກະມານີ້. ເພິ່ນວ່າເອົາອອກໄດ້ ໂຕນີ້ເອົາຊື້ນີ້ກໍໄດ້ ເພາະວ່າດິນລາວຢູ່ຫັ້ນເດ້ ລາວຊິດຶງ ຂ້ອຍຢ້ານພີ້ແຫຼະ ຕົງມາພີ້ໄປແລ້ວ ລາວຊິດຶງໄປເດ້ ເພາະວ່າດິນຜູ້ລາວມາເບິ່ງຫັ້ນ ດິນລາວຢູ່ນີ້ ລາວວ່າລາວຊິດຶງກັບໂຕຕົ້ນຫາມານີ້ ມັນກໍຊິຊື້ນີ້ ຄິດວ່າ ອຽງໆໄປຕົງແຖວນັ້ນແຫຼະ ບໍ່ໃຫ້ຊື່ແດນປານໃດ. ໄປ ຝົນຕົກແລ້ວ ໄປ ໄປ ເຂົ້າໄປຖຽງໄປ ຝົນເຊົາກ່ອນ ອາດຈະຕົກບໍ່ເຫິງດອກ. ລາວໃຫ້ເອົາອອກງ່າດຽວ ລາວບໍ່ໃຫ້ເອົາອອກເບິດ ສາງອອກງ່າໜຶ່ງ ລຽບກໍໄຜ່ນີ້ແຫຼະ ຂຸດແຖວນີ້ແຫຼະ. ທາງນີ້ກໍຄວັດໃຫ້ເປັນຄອງໄປ. ພາະວ່າດິນລາວ ລາວຊິດຶງໄປຈັ່ງຊີ້ຕິບັດນີ້ ມັນກໍຊິໂຄ້ງຕິດອັນນັ້ນໄປເລີຍເນາະ. ອັນໃດຈະວ່າ ພໍດີຖືກອັນນີ້. ລາວກໍວ່າຊື້ນີ້ ເຮັດຈັ່ງໃດສາ ບ້ານໃຫ້ມາຈັ່ງຊີ້ເນາະ. ກໍໃຫ້ລາວຄຸຍກັບບ້ານເອງຫັ້ນແຫຼະ ຫຍັບເອົາໜ້ອຍໜຶ່ງກໍຊິບໍ່ໄດ້ບໍ່? ພີ່ນ້ອງ ດຽວເຂົ້າຮົ່ມກ່ອນເນາະ ດຽວຖ້າອ້າຍກິເອົາອັນນັ້ນມາສົ່ງ. ເຮົາສັ່ງທໍ່ໄປແລ້ວເນາະພີ່ນ້ອງ ທໍ່ປາກ 60 ທຳອິດວ່າຊິເອົາທໍ່ປາກ 80 ມັນບໍ່ມີພີ່ນ້ອງ ທໍ່ປາກ 80 ກັບທໍ່ 100 ນະ ມັນບໍ່ມີ ກໍເລີຍເອົາທໍ່ 60 ກ່ອນເນາະພີ່ນ້ອງ. ນີ້ໆ ໃຫ້ລາວຕົງມານີ້ເລີຍນີ້ ເອົາຕົວນີ້ອອກນີ້ ປາແຖວເຂດນີ້ ກໍໃຫ້ມັນຕ່ຳນີ້ເລີຍໂລດ. ຕົວນີ້ກໍແລ່ນໄປນີ້. ແລ່ນ ແລ້ວກໍໃຫ້ເຂົາກວດເຂົ້ານີ້ ປະຕູເຮົາກໍເຂົ້າຢູ່ຫັ້ນກໍໄດ້ເນາະ ມັນລະໂຄ້ງເນາະ ຊິໄດ້ເຂົ້າໜ້າເຮົາຍັງໄດ້ໂຄ້ງຢູ່ໄດ໋ພີ່ນ້ອງນີ້. ຝົນຕົກແລ້ວ ຂໍເຂົ້າກ່ອນເດີ ໄດ້ໂຄ້ງເຂົ້າໜ້າອີກເນາະ. ພາເຂົ້າທາງກົກດູພີ້ແຫຼະນີ້ ໃຫ້ເຂົາພາຮິມປ່າມັນຈັ່ງຊິໄດ້ຢູ່. ນີ້ເຮົາກໍສະໄລເຂົ້ານີ້ເດ້ທາງເຮົາ. ໂອ້ ອັນນີ້ດິນເຮົາບໍ່? ດິນເຮົາເລີ່ມນີ້. ແລ້ວກໍຕົງໄປເລີຍບໍ່? ໂອ້ ສະແດງວ່າທາງນີ້ດິນເຮົາ ຕົວນີ້ດິນເຂົາ ຮອດນີ້. ໄຄຢູ່ຊະ ມັນຕົງມາດິນເຮົາເລີຍ ຈະງ່າຍເຂົ້າເລີຍ. ເພິ່ນເຮັດປະຕູທາງເຂົ້າ. ເຂົ້າຮົ່ມກ່ອນເດີພີ່ນ້ອງ ຝົນມາລະ ພາຍຸເຂົ້າ ແລ້ວກໍຕົງໄປທາງນັ້ນ. ໂອ້ ພໍດີເຂົ້າຊື່ໜ້າບ້ານຂ້ອຍເລີຍ ເພິ່ນຄ່ອຍມາເຮັດເຮືອນຢູ່ເນາະ ຫຼາຍໆປີຕໍ່ໄປ. ທຸກຄົນ ດຽວວ່າສຸກສີຂໍຕົວອຳລາພາຈາກກັນເດີ. ຍາກໜ້ອຍໜຶ່ງເນາະ ເຮັດທາງກໍໄດ້ ຍາກມື້ນີ້ເພື່ອສະບາຍໃນມື້ໜ້າເນາະພີ່ນ້ອງ. ສູ້ໆ ບາຍບາຍ.